ແຂວງສາລະວັນ ຈັດການປະກວດແຂ່ງຂັນບົດຟ້ອນຈັງຫວະລຳສາລະວັນ ຕິດພັນກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ງານປະກວດດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງຂອງແຂວງ ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ຄຳໄພ ໄຊຍະເດດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາຄະນະນຳຂອງແຂວງ, ພະແນກການ, ອົງການທຽບເທົ່າ, ພ້ອມດ້ວຍມວນຊົນເຂົ້າຮ່ວມຊົມຮ່ວມເຊຍ. ການປະກວດແຂ່ງຂັນບົດຟ້ອນຈັງຫວະລຳສາລະວັນ ມີຄະນະສິລະປະທີ່ມາຈາກໂຮງຮຽນປະຖົມສຶກສາເທດສະບານເມືອງສາລະວັນ ເຂົ້າຮ່ວມແຂ່ງຂັນທັງໝົດເຈັດຄະນະຄື ໂຮງຮຽນປະຖົມນາເລັກ, ໂຮງຮຽນປະຖົມສີມີໄຊ, ປະຖົມຫຼັກ 2, ປະຖົມສາທິດ, ປະຖົມໂພນບົກ, ປະຖົມແກ້ວປັນຍາ ແລະ ໂຮງຮຽນປະຖົມສອນໄຊ. ການແຂ່ງຂັນແມ່ນໄດ້ຮັບຊົມບົດຟ້ອນຈາກນ້ອງໆນັກຮຽນທີ່ມີຄວາມອ່ອນຊ້ອຍ, ສວຍງາມ ແລະ ມີຄວາມພ້ອມພຽງ ແລະ ສະແດງອອກມາໄດ້ດີ, ມີເນື້ອໃນຄວາມໝາຍຕາມມາດຖານເງື່ອນໄຂ, ທ່າມກາງສຽງຊົມສຽງເຊຍຈາກກອງເຊຍຢ່າງມ່ວນຊື່ນ. ຜ່ານການແຂ່ງຂັນບົດຟ້ອນທີ່ໄດ້ຮັບລາງວັນຊະນະເລີດ ໄດ້ແກ່ບົດຟ້ອນລຳສາລະວັນຈາກຄະນະສິລະປະໂຮງຮຽນປະຖົມແກ້ວປັນຍາ ໄດ້ຮັບເງິນ 3 ລ້ານກີບ, ທີສອງໄດ້ແກ່ບົດຟ້ອນເຊີນທ່ຽວສາລະວັນ ຈາກໂຮງຮຽນປະຖົມນາເລັກ ໄດ້ຮັບເງິນ 2 ລ້ານກີບ ແລະ ທີສາມໄດ້ແກ່ບົດຟ້ອນລຳສາລະວັນມ່ວນຊື່ນ ຈາກໂຮງຮຽນປະຖົມສາທິດ ໄດ້ຮັບເງິນ 1 ລ້ານ 5 ແສນກີບ.